ປັນຍາປະດິດ AI ສ້າງໃຫ້ທຸລະກິດເຕີບໃຫຍ່ໄດ້ຈິງ. ບໍລິສັດທີ່ໃຊ້ປັນຍາປະດິດ AI ບວກກັນກັບໃຊ້ຄົນ 50 ຄົນ ຈະມີ productivity ຫຼືວ່າຈະເຮັດວຽກມີປະສິດທິຜົນສູງເທົ່າກັນກັບບໍລິສັດທີ່ເຮັດວຽກ 10,000 ຄົນ. ນີ້ເປັນຄຳເວົ້າຂອງທ່ານ Satya Nadella ຜູ້ອຳນວຍການໃຫຍ່ບໍລິສັດ Microsoft. ບໍລິສັດ Microsoft ເຫັນເຖິງຄວາມສຳຄັນຂອງປັນຍາປະດິດ AI ຈຶ່ງໄດ້ທຸ່ມເງິນ 1,000 ລ້ານຫຼຽນໄປລົງທຶນໃນບໍລິສັດ OpenAI ເພື່ອພັດທະນາປັນຍາປະດິດ ChatGPT ໃນປີ 2019. ຕົ້ນປີ 2023 ບໍລິສັດ Microsoft ໄດ້ເພີ່ມເງິນລົງທຶນເປັນ 10,000 ລ້ານຫຼຽນ ເພື່ອເຂົ້າໃນການພັດທະນາ ChatGPT ໃຫ້ທັນສະໄໝ. ປັດຈຸບັນປີ 2024 ເງິນລົງທຶນທັງໝົດທີ່ບໍລິສັດ Microsoft ທຸ່ມໄປມູນຄ່າ 13,000 ລ້ານຫຼຽນ ແລກກັບການຖືຫຸ້ນ 49% ຂອງບໍລິສັດ OpenAI. ປັດຈຸບັນບໍລິສັດ Microsoft ໄດ້ຜົນປະໂຫຍດຫຼາຍຢ່າງຈາກ ChatGPT. ບໍລິສັດ Microsoft ເອົາ source code ຂອງ ChatGPT ນັ້ນໄປເຂົ້າໃນການຜະລິດສິ່ງຕ່າງໆ, ຜະລິດນະວັດຕະກຳ, ຜະລິດສິນຄ້າຂອງ Microsoft ເອງ, ບໍ່ວ່າຈະເປັນ Search Engine Microsoft Bing. ຕະຫຼອດໄລຍະເວລາ 20 ປີທີ່ຜ່ານມາ, ມະນຸດເຮົານຳໃຊ້ Search Engine Google, ແຕ່ວ່າຫຼັງຈາກທີ່ Microsoft Bing Search Engine ເປີດຕົວໃນເດືອນມີນາ 2023, ການນຳໃຊ້ Bing ນັ້ນເພີ່ມຂຶ້ນເຖິງ 15.8% ແລະ ມີຄົນດາວໂຫຼດໃນເດືອນທຳອິດເຖິງ 800,000 ຄົນ. ນີ້ກໍສະແດງໃຫ້ເຫັນວ່າ ການນຳໃຊ້ AI ເຂົ້າໃນການພັດທະນາທຸລະກິດນັ້ນ ເຮັດໃຫ້ທຸລະກິດເຕີບໃຫຍ່ໄດ້ຈິງ. ແລ້ວການພັດທະນາເດັກນ້ອຍຂອງພວກເຮົາເດ? ພໍ່ແມ່ຜູ້ປົກຄອງຂອງພວກເຮົາຄວນສົ່ງເສີມໃຫ້ລູກໆໄດ້ຮຽນ AI ປັນຍາປະດິດຕັ້ງແຕ່ຕອນຍັງນ້ອຍໆເປັນຕົ້ນໄປ, ໂດຍສະເພາະແມ່ນການຮຽນຂຽນໂປຣແກຣມຄອມພິວເຕີ ຫຼື coding, ໂດຍສະເພາະແມ່ນພາສາ Python. ຍ້ອນວ່າພາສາ Python ແມ່ນທຸກສິ່ງທຸກຢ່າງ, ແມ່ນການເປີດປະຕູໄປສູ່ການຮຽນຮູ້ປັນຍາປະດິດ AI ນັ້ນເອງ. Algorithmic Laos ສູນຮຽນຮູ້ຄອມພິວເຕີ coding IT ເທັກໂນໂລຊີ ແລະ ນະວັດຕະກຳ ສອນເດັກ, ສະໜັບສະໜູນໃຫ້ເດັກໄດ້ຮຽນຂຽນ coding ຕັ້ງແຕ່ຕອນອາຍຸ 6 ປີເປັນຕົ້ນໄປ ເພື່ອໃຫ້ເດັກນ້ອຍລາວໄດ້ມີຄວາມຮູ້ຄວາມສາມາດເທົ່າທຽມກັນກັບປະເທດຍີ່ປຸ່ນ, ປະເທດເກົາຫຼີໃຕ້, ປະເທດສິງກະໂປ ແລະ ປະເທດອື່ນໆທີ່ຈະເລີນໃນໂລກນັ້ນເອງ. ຄູເຊັງເຊື່ອໝັ້ນສະເໝີວ່າ ການລົງທຶນທີ່ຄຸ້ມຄ່າທີ່ສຸດ ນັ້ນກໍຄືແມ່ນການລົງທຶນໃສ່ການສຶກສາ ເພື່ອອະນາຄົດທີ່ດີຂອງລູກໆພວກເຮົານັ້ນເອງ. ຂໍຂອບໃຈ.